ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບກັບບັນຍາກາດຍາມເຊົ້າເນາະພີ່ນ້ອງເນາະ, ບັນຍາກາດຍາມແລ້ງ ໃກ້ຊິຮອດສົງການແລ້ວເດ້. ຢູ່ແຖວນີ້ກໍບັນຍາກາດກໍເປັນຍາມແລ້ງຢ່າງເຕັມໂຕແລ້ວພີ່ນ້ອງ. ຢູ່ແຖວນີ້ກໍມີຕັ້ງແຕ່ສຽງແມງຈັກກະຈັ່ນ ຢູ່ທາງຫຼັງບ້ານນະພີ່ນ້ອງ, ພຸ້ນ ຢູ່ທາງຫຼັງພຸ້ນ ມັນຊິຍັງຊິເປັນປ່າຢູ່ເນາະ, ໄດ້ຍິນແຕ່ສຽງແມງຈັກກະຈັ່ນ. ບັນຍາກາດດີໆ. ບັນຍາກາດດີໆ. ອັນນີ້ບ່າວດອນເພິ່ນຂຸດຂຸມຊິປູກຕົ້ນໄມ້ເນາະ ພໍ່ແມ່ພີ່ນ້ອງ. ນີ້ ປູກຕົ້ນໝາກມ່ວງ ປູກຕົ້ນໝາກມ່ວງ. ເບິ່ງງົວເຂົ້າມາແລ້ວ, ງົວນີ້ລົບກວນຄົນດີໆເດ້, ມັນມາແຕ່ເຊົ້າໆພຸ້ນ, ຮົ້ວກໍຍັງບໍ່ແລ້ວແໝ່ພີ່ນ້ອງ, ມັນເລີຍເຂົ້າມາໄດ້. ກັບບັນຍາກາດໜ້າແລ້ງ, ໜອງກໍບໍ່ມີນ້ຳເລີຍ. ໄປໜຶ້ງເຂົ້າກັນດີກວ່າ. ອັນນີ້ກໍຄືຄົວຂອງສາວຕຸກເນາະ, ຄົວກໍຊິເຊໆແດ່ຈັກໜ້ອຍ. ຍັງເຮັດໄປແຄ່ຊົ່ວຄາວເນາະ, ເຮັດຊົ່ວຄາວ. ເຮົາຈະມາດັງໄຟໜຶ້ງເຂົ້າກັນເນາະ. ກັບເຂົ້າວັນນີ້ ທອດປາທູເນາະພີ່ນ້ອງ. ເຂົ້າຕອນເຊົ້າ ປາທູ. ມັນໃຫຍ່ແບບນີ້ຄືຊິຄັກ. ຈັບຂາຍດູ. ຮະ? ຈັບຂາຍດູ. ບໍ່ ແຂງມັນ. ໂອ້ຍ ແຂງມັນຊັ້ນ. ລ້ຽງແລ້ວກໍບໍ່ຢາກຂາຍ ແຂງມັນ. ໄປເກັບເປັດໄປ. ມື້ເຊົ້ານີ້ຕື່ນມາຍັງໄດ້ຍິນສຽງມັນຮ້ອງຢູ່ເລີຍ ບັດນີ້ງຽບລະ. ຢ້ານຄົນມາຕິດມັນບໍ່? ຕົວນີ້ບໍ່ໄກ່ເຈົ້າ? ຫຶ? ນີ້ເດ້. ນີ້. ຕົວນີ້ ຕົວຜູ້ ຕົວໜຶ່ງນະຂອງປ້າບຳເດ້. ຕົວໃດ? ຕົວບໍ່ມີຂົນນັ້ນເດ້ ຕົວຄຽງກັນ ຮຽງກັນນະ. ຕົວມີຂົນນະຂອງເຮົາ ເຖົ້າແຫຼງເອົາໃຫ້. ປ້າບຳວ່າຂອງລາວມັນຊິບໍ່ມີຂົນດອກວ່າຊັ້ນ. ນີ້ກໍຊິຕົວນີ້ ບໍ່ມີຂົນແລ້ວກໍຈົນໆ. ຂອງເຮົານະຕົວມີຂົນ. ນິດໜ້ອຍກໍໄດ້. ແນ່ນໆ ມາຍາດເດັກນ້ອຍກິນແຫຼະ ບັກເຖົ້ານີ້. ແຊບເລີຍເຮີ້ຍ ເຫັນໄດ້ກິນ. ອໍ ມັນເຄີຍໄດ້ກິນ. ອ້າວ ມັນຄືຂາດແບບນັ້ນ? ມັນຄືຕົກອັນນີ້? ຕົກນັ້ນ ມັນຫຼຸດ. ມຶງຢ່າມາຍາດເດັກນ້ອຍກິນ. ເອົາແລ້ວບັກອັນນີ້ ເບິ່ງ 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 ມັນ ນີ້ ມັນຢາກມາຍາດກິນນຳເດັກນ້ອຍ ເບິ່ງ. ຫ້ຳເຈົ້າຂອງກໍມີ. ມັນຂາດ. ບໍ່ແມ່ນເປັດແຫບມັນບໍ່? ແຫບບໍ່ ຍັງເປັດ ເບິ່ງເປັດຕົວນັ້ນ ມັນໄປວຽນຈະກິນຫົວອາຫານນຳມັນ ເປັດນ້ອຍ. ເບິ່ງໝູຊິກິນເບິດແລ້ວຢູ່ນີ້. ດຽວມາລະມາກິນກັນນະ. ຈີ່ 200,000 ນະຈ້າ 200,000 ໄດ໋. ກິນມັນເປັດເນາະ. ຮະ? ກິນມັນເປັດນ້ອຍຕິ. ເດ້ ຂຶ້ນແລ້ວຜັກເຈົ້ານີ້. ຍັງ ຫາກະຫວ່ານພຸ້ນ ເປັນອາທິດພຸ້ນ. ຫອມປ້ອມມັນອອກຍາກ. ນີ້ ຄອກເປັດເຮົາກະຊິໄດ້ປະມານນີ້ ພໍ່ແມ່ພີ່ນ້ອງເອີຍ. ຍັງບໍ່ແລ້ວເດ້ນີ້ ຊັ້ນໜຶ່ງ. ຍັງຊັ້ນໜຶ່ງ. ຢາກເຮັດແບບດີກໍບໍ່ມີເວລາເຮັດ. ມີເວລາພວກ ຍາດເວລາໃສ່ພີ່ນ້ອງເອີຍ. ຍາດເວລາໃສ່ພີ່ນ້ອງເອີຍ. ຊ່ຳນີ້ກະໂອເຄຢູ່ ພໍໄດ້ຊົນແດດຊົນຝົນ. ຍາມມັນແດດ ຍາມກາງເວັນມັນເຂົ້າໄປຢູ່ໃນພຸ້ນໃດ໋ ມັນແດດ. ພຸ້ນ ຍາມໄອ້ ອັນໃບໄມ້ປົ່ງຫຼາຍ ມັນຈັ່ງຊິຮົ່ມແຖວນີ້. ເບິ່ງກົກໄມ້ຫຼາຍຢູ່. ຕັດກໍຊິຕັດແຕ່ກົກນ້ອຍຫັ້ນລະ ກົກໃຫຍ່ຈົ່ງໄວ້ເຮັດຮົ່ມ. ຜັກກໍເລີ່ມເບິດແລ້ວເນາະ. ມັນເລີ່ມແກ່ ເລີ່ມນີ້ແລ້ວ. ມັນຊິຂຶ້ນໃໝ່ກໍມີແຕ່ຜັກເສີມນີ້ແຫຼະ. ຜັກບົ້ງນີ້ກໍກິນຮອບນີ້ກໍຊິກົ່ນຖິ້ມແລ້ວ ຊິຫາຜັກແນວອື່ນມາປູກ. ກົ່ນແລ້ວນະ ມັນບໍ່ງາມ. ຫາຜັກແນວອື່ນມາປູກໃສ່ ຈັກຊິເອົາຜັກຫຍັງ. ກິນຜັກບົ້ງບໍ່ຕ້ອງປູກກໍໄດ້ ປູກຜັກຢ່າງທີ່ເຮົາມັກກິນ. ຜັກຫຍັງ? ຫາສະຫຼັດ ຫາມາປູກ.